ແປັບດຽວເນາະ. ອາລູ ສະບາຍດີ ແລ້ວກໍສະຫວັດດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາພາສາວຄູ ແລ້ວກໍພາເອື້ອຍເຂົາມາຊ້ອນປານີ້ ເຫັນບໍ່? ແຕ່ວ່າຊ້ອນປາແລ້ວກໍບໍ່ມີເນາະ ເຂົາເອົາໄປໝົດແລ້ວ. ມື້ນີ້ເຂົາເລີຍວ່າເຮົາລັກ ແບບວ່າເອົານ້ອງປາເຂົາເນາະ ເຮົາຊິປ່ອຍເອົາ ລັກປ່ອຍນ້ຳເຂົາ ແລ້ວກໍຊິມາລັກເອົາ. ນີ້ ບໍ່ຮູ້ວ່ານ້ອງປາໃຜບໍ່ຮູ້ ເຮົາຊິລັກເອົາເດີ. ເວົ້າຢອກ ເວົ້າຢອກເນາະ ນ້ອງປາຂອງລຸງເຂົາ ແລ້ວກໍຊິມາ ພໍດີເຂົາຊິເອົານ້ຳອອກຫັ້ນນະເນາະ ກໍເລີຍວ່າເຮົາຊິຂໍ 1 ໂລ ເຮັດກິນນີ້ພີ່. ໂອ້ຍ ມາກິນເຂົ້າປ່າພີ່ນ້ອງເອີຍ ປີລະຄັ້ງ ປີລະຄັ້ງ. ນ້ອງປາທຳມະຊາດເດີ ທຳມະຊາດເດີ. ນີ້ ເຂົາຈະບໍ່ເກືອອາຫານເດ້ເນາະ ມີແຕ່ວ່ານີ້ ອັນນີ້ເປັນນ້ຳຫ້ວຍ ແລ້ວກໍເຂົາອັດນ້ຳຫ້ວຍ ແລ້ວກໍເຮັດເປັນໜອງປານະທຸກຄົນ. ມີປາຊິວຕົວນີ້ ມີຫຼາຍອະ. ເຂົ້າມາ ເຂົ້າມາ ເຂົ້າມາແມ່. ແປັບໜຶ່ງ ແປັບໜຶ່ງ. ເອົາໃຫ້ເຂົ້າໜອງນຳວະນີ້ ດຽວຊິຮອດແອວໄດ໋. ມີແຕ່ປາທຳມະຊາດ. ໂອ້ ຢູ່ແຄມອັນນັ້ນນີ້ ນີ້ ເຮີ້ ຜູ້ນີ້ ມີແຕ່ປາຊິວ ນ້ອງປາ ນ້ອງປາຊິວຕິນີ້ ນ້ອງປາທຳມະຊາດ. ເອົາ ນີ້ຫຍັງ ມີແຕ່ປານ້ອຍນີ້ ປາທຳມະຊາດຊື່ໆ. ປາທຳມະຊາດ ແປັບໜຶ່ງ ດຽວຊິຈັບເອົາປາໃຫຍ່ກ່ອນ ຄ່ອຍວ່າກັນໃໝ່. ເຮົາຊິລໍຖ້າເບິ່ງໂຕປາເນາະ ວ່າຊິລອຍມາບໍ່. ອຸ້ຍໆ ມາ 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 ມາ. ໂອ້ຍ ມີແຕ່ປາຊິວນີ້ ປາຊິວເຍີະແຍະ. ໂອ້ ອາລູ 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 ລ້ຽງປາຊິວໄວ້ກັນແນ່ ລາຊາເດັດ ລາຊາເດັດ ລາຊານີ້ອັນຍາວເກີ ຄືໄດ້ລ້ຽງປາຊິວເນາະ. ເອົາ ບໍ່ເຫັນປານີ້ລຸງກິນນະ ຄືວ່າໄດ້ຫຼາຍແທ້. ເບິ່ງ ເບິ່ງ ແປັບໜຶ່ງ ແປັບໜຶ່ງ ມັນຫຼາຍໂພດ. ຮູ້ໄໝ? ອາລູ ຫາກະໄປເອົາແປັບດຽວເນາະ. ອາລູ ນີ້ ຫຼາຍແທ້ ເຮັດໄດ້ເອົາ. ເອີ ຖ້າເປີດມາອ້ວນ ແຮະ ນາທູໄຫຼ ນາທູ. ມັນຊິບໍ່ອອກໝົດວ່າປາຫັ້ນ. ນີ້ ຕອນນີ້ຄືໃຫ້ອາຄານ້ອຍຊ້ອນປານະທຸກຄົນ. ປາທີ່ລ້ຽງໄວ້ນະບໍ່ມີ ມີແຕ່ປາທຳມະຊາດ ປາຊິວ ປາຊິວເດີ. ມື້ກີ້ເຮົາຂຶ້ນໄປເບິ່ງປາເຕັ້ນຢູ່ຫັ້ນ ແລ້ວກໍປຸ້ນ ມາຮອດນີ້ແລ້ວກໍອອກບໍ່ໄດ້ເລີຍ ເກືອບຫາຍໃຈບໍ່ອອກ. ນີ້ ຂຶ້ນໄປພຸ້ນ. ນີ້ ຕອນນີ້ຄືເຮົາຂຶ້ນມາເບິ່ງຢູ່ເທິງພີ້ເນາະທຸກຄົນ ເຫັນໄຂ່ແຜ່ນ ໄຂ່ນ້ຳ. ນີ້ເບິ່ງແມ່ນສະອາດ ສະອາດໂຕນີ້ນະ ບໍ່ມີຂີ້ໄຊ ບໍ່ມີຫຍັງ. ນີ້ເອົາສຸດ ດຽວເຮົາເອົາໄປໜ້ອຍໜຶ່ງ ແລ້ວກໍເອົາໄປເຮັດກິນ. ນີ້ ໂອ້ ມັນຫຼາຍອັນນີ້ນະ. ອາລູ ຂຽວໆ. ນີ້ຢູ່ເທິງພີ້ໝາກບັກຫຼາຍໆ. ອາໂລ ດຽວເຮົາຊິເອົາໄຂ່ໂຕນີ້ໄປໝົກກິນ. ນີ້ທຸກຄົນ ຕອນນີ້ຄືເຮົາເກັບໄຂ່ກັນ ແຕ່ວ່ານີ້ເບິ່ງແມ ນ້ຳແຫ້ງແລ້ວກໍມັນ ເຈົ້າຢູ່ພື້ນນະ ບໍ່ແມ່ນນີ້ ໂຕນີ້ນະ ມັນເອົາງ່າຍໄດ໋. ໂອ້ ຕົວລະຄືນະ ມັນຈະເສຍ ມັນຈະເສຍ ຄືມັນຈະເສຍ. ໂຕນີ້ກິນບໍ່ໄດ້ ເພາະວ່າມັນຕິດອັນນັ້ນໝົດລະ. ນີ້ ໂຕນີ້ນະ ກິນໄດ້ຢູ່ ຄັນວ່າເອົາອອກໜ້ອຍດຽວ. ອາລູ ເປັນແຜ່ນເລີຍ ເບິ່ງແມ ໜາຄືຜ້າຫົ່ມເລີຍ. ອາລູ ແຕ່ວ່າມັນຊິທຳຄວາມສະອາດຍາກແດ່ນີ້ ເພາະວ່າຢູ່ພື້ນ ມັນຕິດພື້ນເດ້. ຖ້ານ້ຳບໍ່ແຫ້ງນີ້ ເອົາແບບລອຍຢູ່ນ້ຳຫັ້ນນະ ເອົາໂຕນັ້ນໄປໝົກກິນ. ໂອ້ ແຊບອີ່ຫຼີທຸກຄົນ. ໂຕນີ້ເຮົາຊິໄປເອົາຢູ່ເທິງກ່ອນ. ບ່ອນນີ້ບໍ່ເລິກ ທີ່ກິນນີ້ເລິກແຮງ. ຫຼືຈິແມ່ ຄືມັນກໍຈິໄງ ແມ່ປ້ອນຖ້າເກີດເດ້ ມັນກໍຈິ ອັນນີ້ກໍເອົາບໍ່ໄດ້. ກໍຈິອັນນີ້ມາ ພໍ ອາລູ ຄືຜ້າຫົ່ມເລີຍ ຄື ໂອ້ ດີລູບສຸດ. ນີ້ມັນຕິດຢູ່ນີ້ເດ້ທຸກຄົນ ເຫັນໄໝ ມັນຕິດແບບນີ້ນະ. ໂອ້ ຖ້າວ່ານ້ຳບໍ່ແຫ້ງນີ້ ມັນຈະລອຍຢູ່ເທິງຫັ້ນນະ ເຮົາກໍຈະເອົາໂຕທີ່ລອຍຢູ່ເທິງຫັ້ນນະ. ແຕ່ວ່າອັນນີ້ຄືນ້ຳມື້ນີ້ ນ້າເຂົາເນາະ ປ່ອຍນ້ຳໜອງ ແລ້ວກໍມັນຢູ່ພື້ນນະທຸກຄົນ ກໍເລີຍບໍ່ຊ່າງເອົາ ເອົາໄປກໍຢ້ານວ່າມີ ນີ້ ຕິດຂີ້ເຫຍື້ອນະ. ອັນນີ້ອ່ອນໆ ນີ້ ເຮົາເຮັດຈັ່ງນີ້ກໍມັນຂາດໄດ້ເດ້. ເອົາມາຢູ່ຈິງໄງ ຮະ ເທີຈະຍັງຢູ່ ອັນນີ້ກິນໄດ້ ເພາະວ່າມັນບໍ່ຕິດອີ່ຫຍັງເທື່ອ. ເອົ້າ ຄັນໄດ້ເອົາເປັນແບບເປັນຜືນຄືອັນນັ້ນນະ ຄືຜ້າຫົ່ມເລີຍ. ຄືຫຍັງນະ ອັນນີ້ແຊບເດີນີ້. ໂອ້ ຍອດຫຍັງຕົວໂຕພຸ້ນແຫຼະ ອາເຈຈະຢູ່ນະ. ໂອ້ ເບິ່ງແມ່ ໂອ້ ໄຂ່ມີຫຍັງວະນີ້ ເຂົາເອີ້ນວ່າເທົາຫັ້ນຕິນີ້ນະ. ນີ້ ເຮົາຈະເອົາໂຕເທິງນີ້ ໂຕທີ່ມັນບໍ່ຕິດຂີ້ເຫຍື້ອນະທຸກຄົນ. ນີ້ ເອົາຢູ່ ຈະລວກໃຊ່ໄໝ? ງູ ງູນ້ອຍ ບໍ່ເປັນຫຍັງ ງູນ້ຳຊື່ໆ. ໂອ້ ອາຍາຍາ ອືນ ອາລູ ບັກຫຼາຍໆນີ້ນະ ເອົາບໍ່ໝົດ. ອາລູ ໃຫຍ່ຄືແຜ່ນຜ້າຫົ່ມເລີຍ. ລູກຄວາມຫຼາຍຢູ່ເທິງກໍບັກຫຼາຍ. ນີ້ ຕອນນີ້ຄືເອື້ອຍຊ້ອນປາ. ອູ້ ມີປາຄໍ່ ປາຄໍ່ ປາຄໍ່ ປາກ້າງ. ອາລູ ຊິມາກິນດູ. ເອົ້າ ຊິກິນດູຄໍເລີ. ນີ້ປາ ປາຄໍ່ເດີ ປາກ້າງ ປາກ້າງ. ເອົາກໍອ້ວນເລີຍ ປາລໍ. ແມ່ນໄດ້ຫຼາຍເຕີບ. ມາທີ່ຕາເຂົາບໍ່ຂໍຍາມອງ ຈູເນາະ ມາແກງເນາະ. ເບິ່ງ ໂຕໃຫຍ່ເດີ ພໍດີໄອ້ສ່ວນ ໂຕໜຶ່ງຄັບໜຶ່ງ. ປາກ້າງຫວາ? ປາກ້າງ. ນີ້ ເອື້ອຍວ່າມີປາຄໍ່ປາກ້າງຢູ່ຫັ້ນ ນີ້ໆ ເອົ້າ ມັນເຂົ້າໄປຢູ່ໃນນີ້ ເບິ່ງແມ່ ບັງໄມ້ໄຜ່. ເຮີ້ຍ ອຸ້ຍ ມັນເຂົ້າໄປຢູ່ບັງເນາະ ຖ້າວ່າເອົາບັງອັນນີ້ເຂົ້າໜອງນະ ມັນຈະໄປຢູ່ຫັ້ນ ໄດ້ບໍ່? ເມື່ອກີ້ມີປາໃຫຍ່ຢູ່ນີ້ ເຫັນມັນ ໃຫ້ເຫັນແຕ່ຫົວນີ້ອ້າຍ ເຫັນແຕ່ຫົວນະ ບັກຫຼາຍໆຢູ່ພຸ້ນ. ຊິວນະ ປາຊິວອະ. ໂອ້ ມາເດີ. ດຽວນີ້ເຮົາມາເບິ່ງນຳກັນວ່າເອື້ອຍຫາໄດ້ປະມານໃດ. ເມື່ອກີ້ຄືມາຊ້ອນຢູ່ນີ້. ນີ້ໄດ້ຫຼາຍຢູ່ເດີ ພໍໄດ້ກິນ. ດຽວພໍດີເຮົາຊິໄປໝົກກິນຢູ່ຖຽງກັນ. ນີ້ຫຼາຍຢູ່ເດີ. 还有个糖呢，还有个糖浆哦。 ນີ້ ໂອ້ ໄດ້ກິນ ໄດ້ກິນ ບໍ່ໄດ້ອົດແລ້ວ. ທຸກຄົນ ຕອນນີ້ເຮົາກໍມາພັກຜ່ອນ ແລ້ວກໍຊິແຕ່ງກິນເດີ. ນີ້ ວິຖີຄົນດອຍເດີ ປະມານນີ້. ເປັນຈັ່ງໃດສາວຄູ? ແຮງໄດ້ຫຼາຍເຕີບ. ປາຊິວນ້ອຍ ເຮົາຊິໝົກປາຊິວນ້ອຍກິນຢູ່ຖຽງໄຮ່ນີ້ ເຫັນບໍ່? ທີ່ຈິງເຮົາມາຫາປາ ທີ່ຈິງເຮົາມາຊ່ອນປາເດີ ແຕ່ວ່າປາທຳມະຊາດ ແຕ່ວ່າອັນນັ້ນເຂົາເອົາໝົດ ແລ້ວອັນນີ້ກໍປາທຳມະຊາດຄືກັນ. ແມ່ນ ແຕ່ວ່າເຮົາຈະເອົາປາທີ່ວ່າລອຍມາຈາກນ້ຳຂອງອີ່ຫຍັງນະ. ແຕ່ວ່າຄືເຮັດໄປເຮັດມາບໍ່ໄດ້ຈັກໂຕ ເພາະວ່າເຂົາເອົາໄປກ່ອນແລ້ວ. ແລ້ວກໍເຮົາກໍເລີຍມາຊ່ອນຢູ່ໜອງປານີ້ເນາະ. ເປັນຂອງລຸງອະ ລຸງເຂົາໄດ້ປາຊິວ. ໂອ້ ສ່ຳໄດ້ກິນ ລ້ຽງປາຊິວໄວ້ ລ້ຽງປາຊິວໄວ້. ປານ້ຳຫ້ວຍນະ ຄືລຸງເຂົາແບບວ່າ ມັນເປັນນ້ຳຫ້ວຍທຳມະຊາດຢູ່ແລ້ວ ແລ້ວກໍເຂົາຕັດຢູ່ພີ້ເຮັດໜອງປາຫັ້ນນະ. ແລ້ວກໍໜອງປາທີ່ເຂົາລ້ຽງນີ້ ເວລາໜ້າຝົນມາແລ້ວມັນໄປໝົດ ວ່ານີ້ບໍ່ມີ. ບໍ່ແມ່ນວ່າຊິເອົາຈັກສັກໂລໜຶ່ງມາປີ້ງກິນ. ທ້ອງຟ້າສວຍງາມອີ່ນີ້. ໄດ້ໄຂ່ນຳ ຄືນີ້ສາວຄູໄດ້ອັນນັ້ນມານຳ ໄດ້ອັນ ມີຫຍັງ ເຂົາວ່າເອີ້ນຫຍັງວະ ໄຂ່ສາຫຼ່າຍ ສາຫຼ່າຍນ້ຳ. ໂອ້ ມືເປື້ອນພີ່ນ້ອງເອີຍ ຢ່າໄປຖືສາເດີ ຂີ້ຕົມຫຼາຍໂພດ. ໂອ້ ນີ້ຄືໄຂ່ເດີ ຂອງແທ້ນີ້ຫວ່າ. ສຸດໆໄປເລີຍ. ເຈົ້າມັນເປີດ ເອົາເກືອແປ້ງນົວໃສ່ແລ້ວ. ໂອ້ ຫຼາຍເດີພີ່ນ້ອງເອີຍ. ເອົາ ມື້ນີ້ເມນູຂອງເຮົາຄື ໝົກປາຊິວ ແລ້ວກະນີ້ ໝົກອັນໃບອັນຫຍັງເປີ ໃບຫຍັງກໍສາວຄູ ໃບມັນຕົ້ນ ໃບມັນຕົ້ນເນາະ ໃບມັນຕົ້ນ ແລ້ວກໍໃບສຳປະຫຼັງເນາະ ແລ້ວກະນີ້ກັບດອກແຄມ ຍອດແຄມເນາະ ກິນ ແຄມອັນນີ້ແຊບສຸດ. ໂອ້ ດົນໆກໍມາກິນເຂົ້າປ່າພີ່ນ້ອງເອີຍ. ນີ້ວິຖີຂອງເຂົາເນາະ ຫຼັງຈາກແບບວ່າຕີເຂົ້າຕີນ້ຳແລ້ວເນາະ ບໍ່ຄ່ອຍມີຫຍັງເຮັດກໍ ເຂົາຈະແບບວ່າຫາຢູ່ຫາກິນ ແລ້ວກໍໄປພູໄປປ່າ ແລ້ວກໍໄປໝົກອັນນີ້ນັ້ນ ໄປຫາກິນເນາະ ປະມານນີ້ແຫຼະທຸກຄົນເອີຍ. ນີ້ ຕອນນີ້ອາຫານຂອງເຮົາກໍສຸກແລ້ວ ກິນເຂົ້າຢູ່ປ່າ ກິນແມ່ນຫຍັງກໍແຊບ ເຂົາວ່າ. ລອງເປີດເບິ່ງສາວຄູ. ໂອ້ຍ ເອົາຂຶ້ນມາ ເອົາຂຶ້ນມາເຖິງ ສຸກ ໂອ້ ບໍ່ມີເລືອດນີ້ ນີ້ ໂອ້ ສຸດຍອດ ສຸດຍອດ ສຸດຍອດ. ໂອ້ ອາຫານທຳມະຊາດເດີພີ່ນ້ອງເອີຍ. ນີ້ ສຸກແລ້ວ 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 ສຸກແລ້ວ. ໂອ້ ນີ້ ເອົາມືອອກ ເອົາມາເດີ ໂອ້ຍ ອາຫານຂອງແທ້ເດີ ແລ້ວກໍມີຜັກ ແລ້ວກໍມີນີ້ ຍອດ ອັນນີ້ບໍ່ຮູ້ວ່າຜູ້ອື່ນທາງບ້ານເຈົ້າກິນບໍ່ ຍອດແຄມເນາະ ແຊບເດີ. ເປັນຈັ່ງໃດ? ແຊບ ອະລ່ອຍ. ກິນຫຍັງ? ລັດໃບ. ອັນນີ້ຂອງແຊບຂອງຂ້ອຍ. ນີ້ ອັນນີ້ຂອງແຊບ. ເອີຍ ກິນເຂົ້ານຳກັນພີ່ນ້ອງເອີຍ. ກິນເຂົ້າຢູ່ປ່ານະແຊບເນາະ. ກິນບໍ່ລົງເລີຍ ຄ້າງຄໍ. ເປັນຫຍັງ? ແຊບໂພດ. ອັນນີ້ຂອງແຊບຂອງຂ້ອຍ. ກິນເຂົ້ານຳກັນພີ່ນ້ອງເອີຍ. ກິນເຂົ້າຢູ່ປ່ານະແຊບເນາະ. ທຸກຄົນ ຕອນນີ້ເຮົາກໍໄດ້ເວລາກັບບ້ານກັນແລ້ວ. ຖືວ່າເປັນຄລິບທີ່ແບບວ່າ ນີ້ ພາພີ່ໆນ້ອງໆມາກິນເຂົ້າປ່າ ແລ້ວກໍຂາກັບເຮົາກໍນີ້ ເອົາອ້ອຍໄປນຳ ລັກອ້ອຍໄປ. ບໍ່ໄດ້ລັກ ບໍ່ໄດ້ລັກ ນີ້ເຈົ້າຂອງຢູ່ພຸ້ນ. ນີ້ບັນຍາກາດແລງໆເດີ ເດີ ມື້ອື່ນ ແຕ່ລະມື້ນີ້ສ່ວນຫຼາຍເຮົາຈະຫາກິນແບບນີ້ແຫຼະ ເພາະວ່າຊ່ວງນີ້ກະເປັນຊ່ວງທີ່ຢູ່ເຮືອນຫັ້ນນະ ບໍ່ໄດ້ໄປໃສນະ ຊ່ວງທີ່ຫາຢູ່ຫາກິນ. ແຕ່ມື້ອື່ນກໍບາງທີກໍຊິໄປຈັບປາອີກ ດຽວຕິດຕາມກັນໄປເລື້ອຍໆເນາະ ທາງຊ່ອງເຮົາເດີ ແລ້ວກໍຊ່ອງອາຄາຍາມີເດີ. ດຽວເຈີກັນໃນຄລິບໜ້າທຸກຄົນ ສະບາຍດີ.